ຫຼືວ່າບໍ່ຄົບຕາມທີ່ ເຈົ້າຢ່າເຮັດເປັນແຂ້ວສອງເຫຼັ້ມ ມັນຄ່ອຍເບິ່ງແມ. ເຮັດໃດກໍໄດ້ ຮຸບແຂ້ວໄວ້ ເທື່ອໜ້າຊິພາໄປດັດຟັນເດີ. ບູລີຂ້ອຍລະ ບູລີຂ້ອຍລະ ບາດນີ້. ໂອ້ຍ ໂອ້ ຮ້ອນຄັກ ສົ່ງຄືນຊະ ບໍ່ແລ້ວ. ເຮັດແນວໃດ? ສະບາຍດີ FC ທຸກຄົນ ມື້ນີ້ນ້ອງໂດລາກໍຈະພາໄປທີ່ໂຮງຮຽນ ເພາະວ່າເປີດງານ ຈັກງານອີ່ຫຍັງລະ ລືມອີກລະ. ດຽວນ້ອງໂດລາຈະພາໄປເບິ່ງກັນເລີຍເນາະ. ຕອນນີ້ນ້ອງໂດລາກໍກຳລັງຈະຍ່າງໄປ ແລ້ວມື້ອື່ນເຮົາກໍຈະກັບບ້ານແລ້ວ ເພາະວ່າເຮົາຮຽນຈົບແລ້ວ. ມື້ນີ້ກໍຂໍຢູ່ມື້ໜຶ່ງຊື່ໆເນາະ ເພາະວ່າຈະໄປຖ່າຍໃຫ້ FC ເບິ່ງເນາະ. ຕອນນີ້ກໍໜ້າຈະ ເຂົາເຈົ້າກໍໜ້າຈະກຳລັງຈະຟ້ອນເນາະ ເຫັນໄດ້ຍິນສຽງເພງແລ້ວ. ດຽວນ້ອງໂດລາໄປກ່ອນ ໄປ ດຽວເຮົາຈະເຂົ້າໄປໃນງານກັນເລີຍຄ່ະ. ແນມຊ້າຍແນມຂວາ ຄວ່ຳແລ້ວ ບໍ່ມີລົດ ແລ້ວກໍພາຢືນຢູ່. ດຽວເຮົາຈະເຂົ້າໄປເລີຍຄ່ະ. ອາຍເຂົາເດ້ ຕື່ນເຕັ້ນອະ. ໄປ ເຂົ້າໄປເລີຍ. ປ້າ ສາວເມືອງທ່າແຂກ ຫຼືວ່າສາວເມືອງຫຍັງວະ? ບາດນີ້ FC ຖາມຫາຢູ່ເດ້ ມື້ນະ. ນີ້ມາຮອດໝູເດ້ງ ກໍຢາກກິນຂະໜົມ ຢາກກິນນ້ຳແລ້ວນີ້ ມັນກໍຈະມີຫຼາຍສິ່ງຫຼາຍຢ່າງຢູ່ນີ້ ບໍ່ວ່າຈະເປັນແນວກິນ ຫຼືວ່າເສື້ອໄໝ ສິ້ນໄໝ ກະເປົາເນາະ. ດຽວນ້ອງໂດລາຈະພາເລາະແປັບໜຶ່ງ. ໂອ້ຍ ຕາຮັກບາດນີ້ ອັນນີ້ຈະເປັນໄກຂອງເຮົາເດີ ໄປ ພາເຮົາໄປເດີ. ດຽວເພິ່ນຈະເປັນໄກພາເຮົາໄປທ່ອງທ່ຽວ ພາໄປກິນຫຍັງເດ້ເນາະ. ຮະ ສອງສາວ. ດື່ມເບິດ ດື່ມເບິດນັ້ນ. ລ້ຽງແດ່ລະວະ ຊິເມືອປະລະ. ຮະ ເຈ້ ອ້າວ ເງິນຫຼາຍ ມີແຕ່ໃບແສນ. ທີ່ນີ້ຄ່າເລັກຢູ່. ໂອ້ຍຈ້າ 6,000 ກີບໜຶ່ງ ຫົກບໍ່ວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເທົ່າໃດເກາະ ລົບອອກເດີ. ນ້ຳອີ່ຫຍັງນີ້ ຮະ? ນ້ຳໝາກນາວ ນ້ຳໝາກນາວ. ນ້ອງເອົານ້ຳຫຍັງ? ນີ້ ນີ້ ບໍ່ຮູ້ ສັ່ງໄວ້ກ່ອນ ເງິນເອົາໄວ້ທີຫຼັງ. ເທົ່າໃດ? ດຽວເຮົາຈະໄປເອົາຂອງແຈກເນາະ ຂໍເບິ່ງແດ່. ດຽວເຮົາຈະໄປເອົາຂອງແຈກເນາະ. ໂອ້ຍ ເອົາໃສ່ບິກເນາະ ໜ້າຈະໃສ່ບິກ. ຜູ້ບ່າວ ຜູ້ບ່າວເຂົາ ໄປເອົາແມ່ວະ ເພິ່ນຢາກໃຫ້ໝູ່ເພິ່ນໄດ້ ເພິ່ນກໍບອກ ໄປເອົາແມ່ ໄປເອົາແມ່ວະ. ໄປແລ້ວໝູເດ້ງ ໝູເດ້ງ ໄປແລ້ວ ໄປເອົາຂອງຟຣີນະ ຂອງຟຣີບໍ່ມີໃນໂລກເລີຍ ໝູເດ້ງເອີຍ. ມຶງກະເນາະ ເຮັດຫຍັງອັນນີ້? ຄົນນະ 6,000 6,000. ເອົາຫຍັງນະນີ້ ເອົາຫຍັງນະ? ໜ້າຈະຢູ່ນຳພໍ່ໝີມັນເດ້ ຢູ່ນັ້ນເດ້ ເຫັນຢູ່ບ່ອນນັ້ນນະ. ເຫັນຜູ້ບ່າວສຳຄັນກວ່າເອື້ອຍອີກ ເອື້ອຍຖາມວ່າເອົານ້ຳຫຍັງ ເອົານ້ຳຫຍັງກໍບໍ່ຕອບ. ໄປດູ ໄປດູ ເອົາເງິນໃຫ້ເຮົາແດ່ 3,000 ໃຫ້ແມ່ພໍ່ກະປອງ. ອຸ້ຍ ມີຂອງກິນພ້ອມ ເບິ່ງນີ້. ປ້າເອີຍ ຢາກກິນໝາກອັນນີ້ ໝາກເຊີຣີ. ບໍ່ແມ່ນ ບໍ່ ໂຕນີ້ ບໍ່ ຢາກກິນໂຕນີ້ ຢາກກິນໂຕນີ້ ໂຕນີ້ແຊບ. ບໍ່ ແຊບ ຊື້ກິນເດ້. ດຽວເຮົາຈະຊື້ນ້ຳ ແລ້ວເຮົາຈະພາໄປເລາະ ໄປຫາຂອງຟຣີ ໄປຫາຂອງຟຣີ ຊື້ນົມສົດ ຂອງຟຣີບໍ່ມີໃນໂລກ ຖ້າມັນມີເຮົາກໍຈະຍຶດເລີຍແຫຼະເນາະ. ໃຊ່ ເສຍດາຍ. ອັນນີ້ 10,000 ອັນນີ້ 10,000 20,000 ຂອງໄອ້ດັດ ອັນ ຈ່າຍເງິນ. ຊາຂຽວ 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 10,000. ເອົາ ເຖິງເວລາແລ້ວເນາະ ເຊີນນ້ອງໆ ຍັບເຂົ້າມາແດ່ ຍັບເຂົ້າມາໃກ້ໆເວທີແດ່ເນາະ ເພາະຈະໄດ້ສຳພາດກັນນະ ພະນັກງານສະຫວັດດີການສັງຄົມ. ນີ້ ດຽວເຮົາຈະໄປຊິມເຊີຣີລາວ ໄປ ດຽວເຮົາຈະພາໄປເລາະອີກ ແລ້ວກໍນັກ ດຽວນ້ອງໂດລາຈະພາເລາະ ແບບບໍ່ມີໝູ່ລະ ດຽວນ້ອງໂດລາຈະພາເລາະໜ້ອຍໜຶ່ງ ດຽວເຮົາຈະກັບຫ້ອງ. ກໍເປັນບໍລິສັດ ໃນທີ່ສຸດເຮົາກໍເຈີສິ່ງທີ່ເຮົາຕາມຫາ. ດຽວນ້ອງໂດລາຈະພາໄປເບິ່ງສິ່ງທີ່ນ້ອງໂດລາຢາກໄດ້ ແລະ ຕາມຫາ. ນີ້ ສິ່ງທີ່ຕາມຫາແຕ່ວ່າບໍ່ໄດ້ ສິ່ງທີ່ໃຈມັກແຕ່ວ່າຊື້ບໍ່ໄດ້. ນີ້ ປາດ ງາມຂະໜາດ. ພື້ນຖານຂອງການດຳເນີນທຸລະກິດ. ເບິ່ງອັນນັ້ນໃຫ້ເຕັກຫູຈະຕຳ. ໂອ້ ຖ້າວ່າບໍ່ລອດລະບອກເດີ ດຽວຂີ່ມາເປົ່າ ເພາະວ່າໃຫ້ສະຖາພອນໃຫ້ປ້ອນໃຫ້. ໂອ້ ເຮັດໃດຄືບໍ່ມີນິ້ວມືນິ້ວຕີນ ກະຕ່າຍນີ້ ໝູມີສາມນິ້ວນີ້ບໍ່? ໂຕຫຍັງ? ບໍ່ຜິວ. ກໍຄືປະກອບທຸລະກິດ ຫຼືວ່າກິດຈະການ ເປັນບໍລິການທີ່ມີອົງປະກອບຫຼາຍຢ່າງ. ໂອ້ ບໍ່ໜັກຫວາ? ທ້ອງຄືໃຫຍ່ເນາະ. ດູໄດ້ຫຍັງຫວາ? ໂຕແມ່ບໍ່ ໂຕຜູ້ນີ້? ໂຕແມ່ບໍ່ ໂຕຜູ້? ສຳຄັນທີ່ສຸດນີ້ ມັນປະບໍ່ໄດ້ ການຕະຫຼາດກໍປະບໍ່ໄດ້ ເຖິງວ່າເຮົາຊິມີນັກບັນຊີເກັ່ງກໍຢ່າ ຫຼືວ່າມີທີມງານເກັ່ງກໍຢ່າ ແຕ່ວ່າສຳລັບທີມງານ ແລ້ວກໍເລື່ອງບັນຊີມັນກໍສຳຄັນເນາະ ເນາະ ຊິຕອບໂຈດນ້ອງຊາຍອັນຖາມ ເດ້ ແລ່ນເຂົ້າມາຫາເລີຍນີ້ກະ ແລ່ນເຂົ້າມາຫາເລີຍ ໄດ້ຮູ້ບໍ່ ໄດ້ຮູ້ບໍ່? ສາວນ້ອຍ ເອົ້າ ປົບໄປແລ້ວ. ນ້ອງໆທ່ານໃດ ຫຼືວ່າມີຄຳຖາມເພີ່ມບໍ່? ຢູ່ວ່າ ແຕ່ວ່າຄັນເຮັດທຸລະກິດເນາະ ບວກກັບ ແຄຣອດໄດ້ຢູ່ບໍ່ນີ້? ໄດ້ ໄດ້ ໄດ້ທຸກຢ່າງ ໄດ້ທຸກຢ່າງ ເນາະ ເຮັດໄດ້ ແລ້ວກໍເຕັ້ນເນາະ ເຕັ້ນເນາະ ຄືບໍ່ນຽນປານໃດ ອັນນີ້ເຫັນຢູ່ເນາະ. ໂດຍປົກກະຕິທີ່ຜ່ານມານີ້ເຮົາເຫັນ ອັນນີ້ມັນຄືການກະເສດ ປູກແລ້ວກໍລ້ຽງເນາະ ປູກແລ້ວກໍລ້ຽງ ທີ່ຜ່ານມາຈະໃຊ້ປຸຍເຄມີເນາະ ແຕ່ວ່າເລື່ອງການປູກນີ້ເຮົາໃຊ້ ເຮົາວ່າຊິບໍ່ແມ່ນລະ ໂຕ ອັນໂຕຜູ້ນີ້ຍັງແມ່ນໂຕແມ່ຢູ່ທ້ອງ ຖືວ່າຢູ່ ໃຊ້ປຸຍຊີວະພາບແລ້ວມັນກິນແລ້ວເປັນຜົນດີຕໍ່ສຸຂະພາບ ມັນຈະໄດ້ຂາຍດີ ຢູ່ໃສຄົນຮັກສຸຂະພາບເນາະ ເຕັ້ນເນາະ ເຕັ້ນເນາະ ເຕັ້ນໃຫ້ FC ເພິ່ນເບິ່ງແດ່ ສຸຂະພາບຫຼາຍ ແລະເຂົາຈະມາຊື້ນຳເນາະ ຈັ່ງຊີ້ລະເຮັດໃຫ້ໄດ້ຂາຍໄກ ໄດ້ຂາຍລາຄາເນາະ ແຕ່ບໍ່ໃຫ້ມັນຄືປູກແລ້ວລະ ແລະສຸຂະພາບ ເອົາສຸຂະພາບມາຊ່ວຍ. ຂໍຂອບໃຈ. ເອົ້າ ບໍ່ຕີງເລີຍນີ້ ກະຕ່າຍອີ່ຫຍັງວະ ມັນບໍ່ຕີງນີ້. ມາແມ່ ປິດໜ້າໄປໂລດ. ອໍ ປິດໜ້າ. ຍັງເຂີນຢູ່ ເນຍ. ບູລລີມາ ດຽວກໍຫາຍມາເຕັມຢູ່ແມ່ ສີ່ໂຕ ຫ້າໂຕ. ເຕັ້ນແນ່ລະບໍ່ກາຕູນນະ? ໜຶ່ງ ສອງ ໜຶ່ງ ສອງ ສາມ. ໄປແລ້ວລະ ຈ້າ. ເຂົ້າເລີຍ ເຂົ້າເລີຍ. ກະຕ່າຍຫາຍໃຈບໍ່ອອກ. ປາດ ຜູ້ສາວນ້ອຍ ຜູ້ສາວນ້ອຍ ຈັບມືໜູ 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 ອັນນັ້ນ ສາວນ້ອຍ. ອອບລາຍເນາະ ໂຕໃດສຳຄັນທີ່ບອກເນາະ ທີ່ອາໄສລະບຽບ ອາໄສລະບຽບ ຄຸມຕົວເຮົາ ແລະ ຄົນອື່ນ ຂອງລູກເຮົາ ເຮັດໃຫ້ເຮົາຢູ່ໃນກອບ ແຕ່ວ່າການຮຽນອອບລາຍ ບໍ່ ຫຍ້ຳແຫຼກຢູ່ບໍ່ເນາະ ແຄຣອດນີ້ເນາະ ກ່ຽວສອງເຫຼັ້ມນີ້ ບໍ່ໄດ້ບູລີ ພູດຄວາມຈິງ. ອັນນີ້ກໍສອງເຫຼັ້ມ ອັນນີ້ກໍ ລະບຽບກໍເປັນ ເຮົາກໍຈະແຕກຕ່າງ ແຕ່ວ່າຮຽນແບບໃດກໍຢ່າ ຕ້ອງເປັນລະບຽບຂອງຕົວເອງ. ຄວາມຝັນຂອງເດັກນ້ອຍ ແລະ ຟັງສຽງນີ້ນະ ຊິແມ່ນອ້າຍສະດາ ນີ້ອາດຈະໄດ້ໂຕອັນນັ້ນ. ຂ້າພະເຈົ້າບອກແດ່ ຊ່ວຍບອກແດ່ ພິມເປັນພາສາລາວ. ຢ້ານຫົວກະຕ່າຍຟາດຫົວ. ມັນກໍບອກວ່າ ເບິ່ງໜ້າແຕ່ລະໂຕເດີພີ່ນ້ອງເດີ. ແລ້ວບໍ່? ໜູໂຕນີ້ຮູ້ສຶກວ່າມີຂົນຂ້າງ ອັນນີ້ຂົນຂ້າງ ຂົນໃນຂ້າງ. ໜ້າຄືໜູ ຍັງເຮັດຄືໜູເນາະ. ໂດຍ ໄປ ໄປ ແບບບໍ່ໜີອອກ ບໍ່ໜີເລີຍ. ເອົາ ໄປແລ້ວ. ຈັ່ງງາມ ວິດີໂອແລ້ວຫວາ? ຫຼັງເລີຍເດ້ ວິດີໂອ. ຫຼືວ່າ ເຈົ້າຢ່າເຮັດເປັນແຂ້ວສອງເຫຼັ້ມ ມັນຄ່ອຍເບິ່ງແມ. ເຮັດໃດກໍໄດ້ ຮຸບແຂ້ວໄວ້. ເທື່ອໜ້າຊິພາໄປດັດຟັນເດີ. ບູລີຂ້ອຍລະ ບູລີຂ້ອຍລະບາດນີ້. ໂອ້ຍ ໂອ້ ຮ້ອນຄັກ ສົ່ງຄືນຊະ ມາແລ້ວ. ເຮັດແນວໃດ? ອີງໃສ່ການເຮັດວຽກຕົວຈິງ ເຈົ້າເຮັດຕົວຈິງໄດ້ບໍ່ ແລະ ຜູ້ໃຊ້ແຮງງານບໍ່ຈ່າຍເງິນເດືອນໃຫ້ຈິງໆ ມັນຈະງ່າຍຕົວນັ້ນເນາະ. ພ້ອມກັນນັ້ນ ພວກເຮົາກໍມີການໄກ່ເກ່ຍ ຂໍພຽງໃຫ້ພວກນ້ອງນະ ມີແຕ່ ຍື່ນຄຳຮ້ອງ ມີແຕ່ຜູ້ບ່າວ ຜູ້ສາວ ພະແນກແຮງງານ ສະຫວັດດີການ ບໍ່ມີຄູ່ຫົວ ຕ້ອງມີພິທີກອນແບບມັນງ່າຍເດ້. ບໍ່ມີ ໄດ້ເອົາອັນນີ້ກໍໄດ້ ມີບໍ່? ແມ່ນ ໄດ້ເຮັດ ໄດ້ເຮັດ ເຈົ້າເປັນພິທີກອນບັນຍາຍໃຫ້ລາວ. ມີແຕ່ຄົນຫຼໍ່ໆເລີຍນີ້ ແຕ່ວ່າເສຍດາຍ ຊ່ອງຂ້ອຍບໍ່ມີຜູ້ສາວ ມີແຕ່ຜູ້ບ່າວ ມີແຕ່ບ່າວໄທ ບໍ່ມີສາວໄທ. ອັນນີ້ກໍຖືວ່າເພິ່ນກໍມາແຕ່ແຂວງຈຳປາສັກ ເດີນທາງມາແຕ່ໄກ ເດີນທາງມາຈາກປາກເຊໃຕ້ພຸ້ນເດ້. ລາຍມື ສີໄມ້ລາຍມືເພິ່ນນີ້ກໍບໍ່ທຳມະດາ ຕີລັງກາເຮັດກໍຍັງໄດ້. ໂອເຄ ອັນນີ້ໄກຂອງເຮົາເດີ ນີ້ເດີ ໄປ ພາໄປຕໍ່ ໄປໂຊນນັ້ນ ໄປໆ ແນະນຳແດ່ ເຈົ້າຕ້ອງແນະນຳເດ້. ອັນນີ້ຈະເປັນ ອັນນີ້ຈະເປັນກ່ຽວກັບການພັບຜ້າຂົນໜູເນາະ ທາງແຂວງຄຳມ່ວນຂອງເຮົາ ແຂວງຄຳມ່ວນ ຖືວ່າເປັນໂຕຫົງ ເປັນໂຕຫຍັງນີ້? ໂອ້ ຫົງຂາວ ແຕ່ວ່າຕານ້ອຍໆນີ້ ເບິ່ງໄປມາກໍຄືງວງຊ້າງນີ້ ຖືວ່າສຸດຍອດ. ແມ່ນຢູ່ບໍ່ວ່າໄກອັນ ໃຫ້ຂ້ອຍໄດ້ຢູ່ນີ້? ຮະ? ເປັນໄກໃຫ້ຂ້ອຍໄດ້ຢູ່ບໍ່ນີ້? ພໍໄດ້ຢູ່ໜ້ອຍໜຶ່ງ ພໍໄດ້ຢູ່ໜ້ອຍໜຶ່ງ. ອັນນີ້ເດ້ ຜູ້ສາວຊື່ຫຍັງ? ຜູ້ສາວຊື່ຫຍັງເນາະ? ຊື່ເນດ ຊື່ເນດ ຊື່ແທ້ ເນດ ນາມສະກຸນເນດ ເນດ. ຖາມດູ ໂສດບໍ່ວ່າຊິ? ໂສດບໍ່? ເອີຍ ຈະໄດ້ວ່າມີຄວາມໃນໃຈ ມີຄວາມໃນໃຈ ແປວ່າບໍ່ໂສດແລ້ວ. ອົດເອົາ ອົດເອົາ ໃຫ້ກໍໂສດຄືກັນ. ເຮີ້ຍ ສໍແມ່ນບໍ່? ມາເປັນໄກຫຼືວ່າມາຕາມໃຈຕົວເອງວະ? ໂອ້ຍ ຂ້ອຍເວົ້າຫຍັງເດນີ້? ນີ້ ບັນຍາຍອັນນີ້ ພາຂ້ອຍໄປເອົາຂອງຟຣີນີ້ ເຂົາເຈົ້າແຖມໄດ້ນີ້ ຢູ່ ອັນນີ້ເດ້ ສາແຂວງຫຍັງນີ້? ແຂວງເຊກອງ ແຂວງເຊກອງເນາະ ເດີນທາງມາຈາກລາວໃຕ້ຄືກັນເນາະ ເຊິ່ງເພິ່ນກໍໄດ້ໄປຖ່າຍຮູບກັບໂຕໜູໂຕກະຕ່າຍພຸ້ນ. ຈ້າ ໄປ ໄປ ສະບາຍດີ. ອັນນີ້ກໍຈະເປັນທາງແຂວງສາລະວັນຂອງເຮົາ ເດີນທາງມາໄກໆ ມີແຕ່ຄົນງາມໆເນາະ. ຊື່ຫຍັງນີ້? ຊື່ນາງ. ໂສດບໍ່? ໂສດ. ຜູ້ນີ້ໂສດ ບໍ່ນະ ມີລູກຢູ່ນະ. ໄປຕໍ່ ຂອບໃຈເດີ. ອັນນີ້ຖືວ່າໄຕ້ສຸດເລີຍໂຕນີ້ນະ ແຂວງ ອັດຕະປື ແຂວງອັດຕະປື. ຈ້າ ຍິ້ມຫວານ ໂອ້ ງາມແທ້ເດ້. ຜູ້ນີ້ງາມ ຜູ້ນີ້ງາມແຮງ. ຢາກຈີບແລ້ວບັດນີ້ ຢາກຈີບແລ້ວບັດນີ້. ຖາມໄດ້ໄໝ ຖາມໄດ້ໄໝ ໂສດບໍ່ວ່າຊິ? ໂສດຢູ່ບໍ່? ບໍ່ໂສດ. ນີ້ແຫຼະພໍ່ແມ່ເອີຍ ເພິ່ນບໍ່ໂສດແລ້ວເດີ. ໂອ້ ຂ້ອຍກໍບໍ່ໂສດຄືກັນຈ້ະ. ແຕ່ວ່າງາມ ໂສດ. ເອົ້າ ອີ່ຫຍັງຕີຫົວຂ້ອຍລະບັດນີ້? ເອົາເລີຍໂຕນີ້ກະ ອັດຕະປື ໄຫຄຳແຫຼະ. ອັນນີ້ແປວ່າອັດຕະປືບໍ່? ອັດຕະປື ໄປຕໍ່ ເຈົ້າເປັນກະຕ່າຍ ຍັງໄປທາງອື່ນ. ອັນນີ້ເປັນໄກເດີ ໄກເດີນທາງ ໄກພາຊົມພາທ່ຽວ ໄກຊິກະສະຫຼົບນຳກະຕ່າຍນີ້ແຫຼະ ນຳຫຼັງຕ້ອຍໆຢູ່. ອັນນີ້ກໍຈະເປັນການ ເວົ້າດັງໆແດ່ ມັນບໍ່ຄ່ອຍໄດ້ຍິນ. ຈະເປັນການຕັດກິ່ງ ຕ້ອງກິ່ງບໍ່? ສຽບຍອດເນາະ. ສຽບຍອດ ສຽບປາຍບໍ່ໄດ້ ຕ້ອງໄດ້ສຽບຍອດຢ່າງດຽວ. ເວົ້າດີໆ ເວົ້າດີໆ. ທາງແຂວງບໍລິຄຳໄຊ. ເລີ່ມບໍ່ໝັ້ນໃຈໄກແລ້ວ ໄປນຳນີ້ເລີ່ມບໍ່ໝັ້ນໃຈແລ້ວ. ເຮັດຫຍັງ ເຈົ້າມາຈຸ້ມຫຍັງຢູ່ນີ້? ບໍລິຄຳໄຊ ເຊກອງ. ກໍຈະເປັນແຂວງເຊກອງ ເບຍບົກມ່ວງ. ຂາຍ ຄັນລາຄາ ລາຄາເທົ່າໃດນີ້? ປະມານ 35 35 ພັນ. ໂອ້ 35 ພັນ 5 ແສນ. ເຈົ້າ ເຈົ້າ ໂອ້ ຄຳຖາມໂຕນີ້ເປັນຄຳຖາມທີ່ດີ. ເລີ່ມບໍ່ໝັ້ນໃຈໄກລະ ເລີ່ມຈະມີເລື່ອງລະ ເລີ່ມຈະມີເລື່ອງ. ອັນນີ້ອັດຕະປື. ນີ້ເປັນອັດຕະປື. ສາລະວັນ. ອົງການປະກັນສັງຄົມໜ້ອຍໜຶ່ງເນາະ. ແລ້ວກໍ ເພາະວ່າອົງການປະກັນສັງຄົມ ຄຳມ່ວນ ອັນນີ້ຈະເປັນ ໂຄງການຂອງລັດຖະບານທີ່ນ້ອຍຢູ່ໃນ ຜູ້ບ່າວ ຄວາມມ່ວນມີແຕ່ຄົນຫຼໍ່ໆ ຫຼໍ່ບໍ່ຄືແພງຫັ້ນແຫຼະ. ແລະພາກສະມາຊິກ ກໍລະນີຂອງນ້ອງຈະແມ່ນຢູ່ໃນພາກວິສາຫະກິດ ເພາະວ່າຜູ້ໜຶ່ງເຂົ້າປະກັນສັງຄົມ ໄປ ໄປເອົາຂອງແຖມ ເອົາຂອງແຖມ ຢູ່ຫັ້ນແຫຼະ ປະກັນສັງຄົມ ໄປ ປິ່ນປົວສຸຂະພາບອີ່ຫຍັງນະ. ທ່ານມາທຳອະໄລທີ່ນີ້ວະ? ເອົາໄປເອົາມາແລ້ວມີແຕ່ທ່ານເປັນຜູ້ຍິງ. ວ້າຍ ມາທົ່ວ ໄປ ໄປຕໍ່. ເບິ່ງຜູ້ສາວເດີ ເບິ່ງຜູ້ສາວ ເບິ່ງຜູ້ງາມເດ້. ວ້າ ຜູ້ສາວມີຄົນ ເດີ ມັນຄືຜູ້ສາວ 78 ເດ້. ອໍ ໂຕ ຕົ້ນພຸ້ນນະກາງເດີ ງາມກວ່າໝູ່ເລີຍ. ຊິຍ້ອງຫຼືວ່າຊິອັນຫຍັງກັນແນ່? 78 ວ່າຊັ້ນ. ນີ້ເບິ່ງງາມໆ. ເຈົ້າໄດ້ສັກຈັກປີເຈົ້າ? ຂ້ອຍບໍ່ 11 ປີຂ້ອຍ. ປ້າ ອາຍຸຄື ອັນນີ້ຖົງແພ ຖົງຜ້າ ຖົງຫຍັງ ເຂົາເຈົ້າເອີ້ນວ່າຖົງຫຍັງກ່ອນນີ້? ຊິວ່າຈັ່ງໃດ? ຊິວ່າຈັ່ງໃດ? ຜ່ານໄປກ່ອນ ຜ່ານໄປກ່ອນ ຜ່ານໄປກ່ອນ. ກະຕ່າຍກໍໄດ້ ເບິດສາມໂຕເລີຍ ສາມໂຕເລີຍ. ໄປ ໄປ ໄປ. ໂອ້ຍ ຕຳ ກົ້ມຫົວແດ່ເດີ ກົ້ມຫົວ. ອັນນີ້ກໍຄືແບບວ່ານຳເຮົາມາຕະຫຼອດ. ກະຕ່າຍລູກໃຜອັນນີ້? ກະຕ່າຍຢາກອາຍເດ້ ລູກຂ້ອຍນີ້. ໄດ້ມອນບໍ່ນີ້? ເຮີ້ຍ ເຮີ້ຍ ລົງມາໄດ້ດິ. ກະເຊີນວ່າອັນຄົນທາງໃນນະ ຄືຊິສະຫຼົບຄາອັນນັ້ນລະ. ເອີ ສີແດງເປັນຕາແພງເວີຍວະ. ເອີ ລາວເຮັດ ບໍ່ເຫັນລາວເລີຍ. ຈິນຕະນາການເລີຍນະ ໂຍ ໂຍ ບໍ່ໄດ້ຈິນຕະນາການເລີຍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເຮົາຕ້ອງເວົ້າຫຍັງວະ? ເຮົາຕ້ອງເວົ້າຫຍັງ? ເຮົາຕ້ອງມີເຂດ ກໍຄືແບບພິທີກອນເນາະ ຍ່າງກັບຫຼັງລາວ ຄືແບບ ຫານິຍົມຄົນດຽວຕະຫຼອດເລີຍ. ແບບວ່າໂດດເດັ່ນກວ່າໝູ່ເລີຍນະ. ເອີ ເພິ່ນໂດດເດັ່ນກວ່າໝູ່ ທີ່ ໂອ້ ເຮັດຕົວນີ້ ຂ້ອຍຢາກໄດ້ນະ. ຢາກໄດ້ອັນນີ້ບໍ່? ຊື້ຂ້ອຍແດ່. ເອົາໂຕມີເງິນນະ ໂຕມີເງິນນະ. ເອົາໂຕມີເງິນ. ເອີ ເອົາຊິໃຫ້ລະໂຕ. ເອີ ມີແຕ່ໂຕງາມ. ແຈກຟຣີບໍ່? ແຈກຟຣີ ບໍ່ມີ ບໍ່ມີ. ຂອງຟຣີໄມ່ມີໃນໂລກ. ລາວຍິ້ມໃສ່ເລີຍ ລາວຍິ້ມໃສ່ເລີຍ. ອຸ້ຍ ງາມອະ. ອຸ້ຍ ຕາແພງ. ເຮັດເອງບໍ່ນະ? ກໍເຮັດເອງແຫຼະເນາະ. ອັນນີ້ເຄື່ອງອົບເລັບຈ້າ. ອົບເລັບ. ແມ່ນ. ບັດເຄື່ອງອົບງົວ ແບບມັນເປັນແບບໃດເຄື່ອງອົບງົວ? ກະພຸຍ ກະພຸຍບໍ່? ອົບຊີ້ນອົບໜັງກໍໄດ້ວະ. ເລີ່ມບໍ່ໝັ້ນໃຈໃນອັນພິທີກອນ ຢ້ານແຂ້ວແຕກບາດກັບໄປ ຢ້ານໄດ້ແຂ້ວແຕກກ່ອນ. ໄປ ໄປ ບ່ອນໃດມີຜູ້ສາວລະແວະເຂົ້າເລີຍເດ້ ພິທີກອນນີ້ກໍໄດ້ ມາຖາມເຮົາເລີຍໄດ໋. ຄືວ່າມີແຕ່ຜູ້ສາວງາມເນາະ. ຮ້ານເຫັດກາຍປຸດ ຮ້ານເຫັດມາໃສ່ຮ້ານຜູ້ສາວວີ ຖ່າຍຮູບກັບກາຕູນ. ພາກາຕູນມາຖ່າຍຮູບນຳ ໃຫ້ພາກາຕູນມາໃຫ້ຜູ້ສາວຖ່າຍຮູບນຳ.